ນອີກບາງບຸນໜຶ່ງທີ່ມີຄວາມໝາຍສຳຄັນຕໍ່ກັບຊາວພຸດທະສາສະໜາຂອງພວກເຮົາ ແລະ ເປັນຂະໜົບທຳນຽມທີ່ໄດ້ປະພຶດປະຕິບັດກັນມາເປັນເວລາຍາວນານ. ເປັນໜຶ່ງໃນຈຳນວນ 12 ຮີດທີ່ປະຊາຊົນລາວໃຫ້ຄວາມເຄົາລົບ, ໂດຍຖືເອົາມື້ຂຶ້ນ 15 ຄ່ຳ ເດືອນ 11 ຂອງທຸກໆປີ ເປັນມື້ບຸນອອກພັນສາປະວໍລະນາ ແລະ ຖືວ່າເປັນບາງບຸນໃຫຍ່ທີ່ໄດ້ປະຕິບັດກັນຢ່າງກວ້າງຂວາງໃນຂອບເຂດທົ່ວປະເທດ ແລະ ພ້ອມຈິດພ້ອມໃຈກັນເຂົ້າສູ່ວັດວາອາລາມ ເພື່ອເຮັດບຸນໃສ່ບາດ ແລະ ຟັງທຳມະເທດສະໜາ. ສັດທາອອກຕົນຍາດໂຍມໃນແຕ່ລະວັດ ຫຼືວ່າໃນສະໄໝນີ້ ກໍຖືວ່າເຫັນເພິ່ນມາໃສ່ບາດຢາດນ້ຳ ກໍຖືວ່າຫຼາຍເນາະ ເພິ່ນວ່າມີຄວາມຕື່ນໂຕຫຼາຍຂຶ້ນໃນການເຮັດບຸນເຮັດກຸສົນໃນທາງພຸດທະສາສະໜາ ກໍຄືດັ່ງໃນວັດພັນຕັນມີໄຊເຮົານີ້ ກໍຖືວ່າມາກໜ້າຫຼາຍຕາພໍສົມຄວນ. ອັນນີ້ຖືວ່າເປັນໜ້າທີ່ຂອງຄົນລາວຊາວພຸດເຮົາ. ເມື່ອກ່າວເຖິງປະຫວັດຂອງມື້ບຸນອອກພັນສາແລ້ວ, ມື້ນີ້ຖືເປັນມື້ທີ່ພະພຸດທະເຈົ້າສະເດັດກັບຈາກໄປຈຳພັນສາຢູ່ເທິງສະຫວັນຊັ້ນດາວະດຶງເປັນເວລາ 3 ເດືອນ ເພື່ອເທດໂປດພະພຸດທະມານດາຈົນບັນລຸໂສດາປັດຕິຜົນ ຫຼື ຈົນສຳເລັດຕາມການເວລາ, ແລ້ວພະອົງກໍສະເດັດຈາກເທວະໂລກລົງມາຍັງໂລກມະນຸດ. ແຕ່ຕາມຫຼັກພຸດທະປະຫວັດ ຕາມຫຼັກພະສາສະໜາແລ້ວນີ້ ວັນ 1 ຄ່ຳນີ້ເອີ້ນວ່າເປັນວັນເທໂວໂລຫານະ ເປັນວັນສຳເລັດຂອງການຂຶ້ນໄປໂຜດພະມານດາ ພະນາງສິລິມະຫາມາຍາຂອງອົງສົມເດັດພະສຳມາສຳພຸດທະເຈົ້າ ໄປກະຕັນຍູກະຕະເວທີຕໍ່ດວງຈິດວິນຍານຂອງພະມານດາ ພາຍຫຼັງທີ່ປະສູດໄດ້ 7 ວັນ ແລ້ວກະສະຫວັນຄົດໄປລໍຖ້າຢູ່ຊັ້ນດຸສິດ ແລ້ວກະລົງມາຟັງທຳຢູ່ໃນຊັ້ນດາວະດຶງ. ແຕ່ໃນປັດຈຸບັນນີ້ ຄຳວ່າອອກພັນສາ ຫຼື ມະຫາປະວາລະນາ ໝາຍເຖິງການສິ້ນສຸດໄລຍະການຈຳພັນສາເປັນເວລາ 3 ເດືອນ ຂອງອອກຕົນຍາດໂຍມ ພໍ່ຂາວ ແມ່ຂາວ ໃນມື້ຂຶ້ນ 15 ຄ່ຳ ເດືອນ 11. ສ່ວນວັນແຮມ 1 ຄ່ຳ ເດືອນ 11 ຖືເປັນວັນມະຫາປະວາລະນາຂອງພະສົງ, ເພິ່ນຈະປະກອບພິທີທຳສັງຄະກຳ ເພື່ອເປີດໂອກາດໃຫ້ພະສົງວ່າກ່າວຕັກເຕືອນກັນໄດ້. ເພາະໃນລະຫວ່າງເຂົ້າພັນສາ, ພະສົງບາງຮູບອາດມີຂໍ້ບົກຜ່ອງຕ້ອງໄດ້ແກ້ໄຂ, ເພື່ອເຮັດໃຫ້ຮູ້ຂໍ້ບົກຜ່ອງຂອງຕົນເອງ ແລະ ຍັງເປີດໂອກາດໃຫ້ຊັກຖາມຂໍ້ສົງໄສເຊິ່ງກັນແລະກັນດ້ວຍ. ສຳລັບອອກຕົນຍາດໂຍມແລ້ວ, ມື້ອອກພັນສາຖືເປັນບາງບຸນໃຫຍ່ ແລະ ມີການຫ້າງຫາກະກຽມການຈັດງານ, ຫາວັດຖຸທານຕ່າງໆຕາມກຳລັງສັດທາຂອງຕົນ, ເປັນຕົ້ນແມ່ນ ດອກໄມ້, ທູບທຽນ, ເຄື່ອງໃສ່ບາດ, ພາເຂົ້າ ແລະ ເຄື່ອງສັງຄະທານທັງຫຼາຍເພື່ອຖວາຍແກ່ພະສົງ. ຢູ່ຕາມວັດວາອາລາມຕ່າງໆ ກໍມີການປະດັບປະດາເອ້ຍ້ອງໃຫ້ມີຄວາມຈົບງາມ. ເຮົາເຮັດເພື່ອວ່າບູຊາ ມື້ອອກພັນສາກໍແມ່ນໄດ້ເອົາໄປບູຊາພະເຈົ້າໃຫຍ່ ເພາະວ່າພວກເຮົາມີພະເຈົ້າໃຫຍ່ຢູ່ຫໍຍາພໍ່ອິນທານີ້ ມີຫໍ ມີຢູ່ສາມສີ່ບ່ອນ ແລ້ວກໍຫໍມະເຫສີຫັ້ນເນາະ ທີ່ພວກເຮົາຕ້ອງໄດ້ເຮັດທັງໝົດນີ້ກໍແມ່ນ 10 ຄູ່ບໍເນາະ ພວກເຮົາເຮັດແຕ່ລະປີກໍຈັ່ງຊັ້ນ ແລ້ວກໍເຮັດຂັນຫ້າ ເພິ່ນຫ້າງຂັນຫ້ານີ້ ແລ້ວກໍເຮັດກະທົງ ຄືແມ່ອອກພວກນັ້ນ ມັນມີສາມຈຸ ພວກເຮົາແບ່ງກັນ ຈົວຄູບາກໍພາກັນເຮັດດາວກັບໂຄມຕັ້ງຫັ້ນ ພວກແມ່ອອກນີ້ກໍພາກັນເຮັດນຳດອກໄມ້ກັບພາບູຊາພະ. ພໍຮອດຕອນເຊົ້າຂອງມື້ຂຶ້ນ 15 ຄ່ຳ, ສັດທາຊາວພຸດທະສາສະໜາທັງຫຼາຍກໍພາກັນເອົາວັດຖຸທານທີ່ຕົນເອງໄດ້ຫ້າງຫາກະກຽມໄວ້ນັ້ນ ມຸ່ງໜ້າສູ່ວັດເພື່ອໃສ່ບາດ ແລະ ຖວາຍສັງຄະທານແກ່ພະສົງ. ການໃສ່ບາດໃນມື້ອອກພັນສານີ້ ຕາມຕຳນານແມ່ນການໃສ່ບາດໃນມື້ເທໂວໂລຫານະ ຄືໃນຕອນເຊົ້າມືດຂອງມື້ 1 ຄ່ຳ ເດືອນ 11 ເຊິ່ງເປັນເວລາທີ່ອົງສຳມາສຳພຸດທະເຈົ້າສະເດັດຈາກສະຫວັນຊັ້ນດາວະດຶງລົງມາຍັງໂລກມະນຸດ. ໃນປັດຈຸບັນນີ້ ຫຼາຍໆທ້ອງຖິ່ນກໍຍັງສາມາດຮັກສາໄດ້ປະເພນີໃສ່ບາດເທໂວ ກໍຄືດັ່ງຢູ່ວັດສຸນັນລາມ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ແຕ່ເພິ່ນໄດ້ປ່ຽນມາໃສ່ບາດໃນຕອນເຊົ້າມືດຂອງມື້ຂຶ້ນ 15 ຄ່ຳ ເດືອນ 11 ແທນ. ເຖິງຢ່າງໃດກໍຕາມ, ການໃສ່ບາດໃນມື້ອອກພັນສານີ້ ບໍ່ວ່າຈະເປັນໃນຮູບແບບໃດ ຫຼື ເວລາໃດ, ກໍລ້ວນແລ້ວແຕ່ເປັນການສ້າງຄຸນງາມຄວາມດີ ແລະ ສັດທາໃນພຸດທະສາສະໜາ, ທັງເປັນການສືບທອດວັດທະນະທຳ ແລະ ຮັກສາຮີດຄອງປະເພນີອັນດີງາມໄວ້ຕະຫຼອດໄປ. ຮູ້ສຶກວ່າດີໃຈວ່າ ຄົນເຮົາ ຄົນລາວເຮົາຍັງຍຶດຖືພຸດທະສາສະໜາເປັນທີ່ເພິ່ງ, ໃຫ້ຄວາມສຳຄັນໃນພຸດທະສາສະໜາ, ຄຳສັ່ງສອນຂອງອົງສຳມາສຳພຸດທະເຈົ້າ. ເພິ່ນສັ່ງສອນມາດີຫຼາຍເນາະ. ພະພຸດທະສາສະໜາເປັນສາສະໜາທີ່ເວົ້າຄວາມຈິງ, ເຮັດດີກໍໄດ້ດີ, ເຮັດຊົ່ວກໍໄດ້ຊົ່ວ. ອັນນີ້ແມ່ນສາສະໜາທີ່ສັ່ງສອນໃຫ້ຄົນລາວ, ໃຫ້ທຸກຄົນທີ່ນັບຖືສາສະໜາພຸດ, ສັດທາໃນສາສະໜາພຸດ ໄດ້ກະທຳແຕ່ຄວາມດີ, ລະເວັ້ນຄວາມຊົ່ວ. ອັນນີ້ດີໃຈທີ່ເຫັນຄົນລາວປະຊາຊົນໄດ້ມາທຳບຸນທຳທານຫຼາຍ, ກໍຄິດວ່າຄົນດີມີຫຼາຍ. ນອກຈາກຈະເປັນການສືບທອດວັດທະນະທຳຮີດຄອງປະເພນີແລ້ວ, ການທຳບຸນໃສ່ບາດຍັງເປັນການສະແດງໃຫ້ເຫັນເຖິງຈິດໃຈທີ່ອົບເອື້ອອາລີ, ຄວາມສາມັກຄີປອງດອງກັນໃນສັງຄົມ, ສົ່ງເສີມໃຫ້ຄົນທຳຄວາມດີ ແລະ ຮູ້ຈັກແບ່ງປັນ. ຜູ້ທີ່ເຮັດບຸນໄປແລ້ວກໍຮູ້ສຶກມີຄວາມສຸກ, ມີຄວາມສະບາຍໃຈ. ເພາະວ່າມັນເປັນປະເພນີຮີດຄອງແຕ່ພໍ່ແຕ່ແມ່ເຮົາທີ່ນຳພາໃຫ້ເຮົາຮູ້ຈັກຮັກສາຮີດຄອງປະເພນີນີ້ໄວ້ ໃຫ້ສືບທອດໄປ ບໍ່ໃຫ້ລະໃຫ້ໄຫຼຫັ້ນນະ. ອັນການເຮັດບຸນເຮັດທານ ອັນໃນການອອກເຂົ້າພັນສາ ນັບແຕ່ອອກຮອດເຂົ້າພັນສານີ້ ແມ່ນເປັນການອັນສຸມຈິດສຸມໃຈ ແບບວ່າເຂົ້າໃນອັນພະພຸດທະສາສະໜາ ເພື່ອສົ່ງເສີມໃຫ້ສາສະໜາຂອງເຮົາຢູ່ຄູ່ລູກຄູ່ຫຼານ ຄູ່ບ້ານຄູ່ເມືອງໄປຕະຫຼອດນະ ບໍ່ໃຫ້ລະໃຫ້ໄຫຼ. ເພາະວ່າມັນເປັນສິ່ງໜຶ່ງທີ່ບັນເທົາເຮັດໃຫ້ຄົນເຮົາມີຄວາມເອື້ອເຟື້ອ ເອື້ອອາລີຕໍ່ກັນ ແລະ ມີຈິດໃຈເມດຕາກະລຸນາຕໍ່ກັນ ມີນ້ຳໃຈທີ່ວ່າເຜື່ອແຜ່ ແລະ ມີຄວາມຮູ້ສຶກທີ່ວ່າ ແບບວ່າມັນຫາສິ່ງໃດທີ່ປຽບບໍ່ໄດ້. ຄົນເຮົາເຂົ້າວັດແລ້ວມັນມີຄວາມສຸກ ມັນມີຄວາມສະບາຍໃຈ ມີຄວາມໂລ່ງອົກໂລ່ງໃຈຫັ້ນນະ. ສ່ວນຕອນບ່າຍມີການປະຕິບັດທຳ ແລະ ຟັງເທດສະໜາທຳ. ໃນປະເທດລາວຂ້ອຍນີ້ຮຽນປາລີມາໄດ້ຈັກເທົ່າໃດຮ້ອຍປີແລ້ວ ໃຫ້ຕອບມາແນວນັ້ນ. ພໍຮອດຕອນຄ່ຳມາ ມີພິທີໄຕ້ໂຄມໄຟ, ໄຫຼກະທົງ ແລະ ໄຫຼເຮືອໄຟເພື່ອບູຊາແມ່ຄົງຄາ, ທັງເປັນການສະແດງເຖິງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ແມ່ນ້ຳທີ່ໃຫ້ກຳເນີດແກ່ສິ່ງທີ່ມີຊີວິດ. ເຖິງວ່າການບູຊານີ້ມີມູນເຫດຫຼາຍປະການກໍຕາມ, ແຕ່ຈຸດມຸ່ງໝາຍຫຼັກຂອງຊາວພຸດທະສາສະໜາກໍຄືການບູຊາພະລັດຕະນະໄຕ ຫຼື ບູຊາພະພຸດ, ພະທຳ ແລະ ພະສົງ ທີ່ພວກເຮົາໃຫ້ຄວາມເຫຼື້ອມໃສສັດທາ ແລະ ນຳເອົາຫຼັກຄຳສອນມາປະຕິບັດໃຫ້ເກີດຜົນດີໃນຊີວິດປະຈຳວັນ. ນອກຈາກນີ້ຍັງສະແດງອອກເຊິ່ງຄວາມກະຕັນຍູ ຮູ້ບຸນຄຸນຕໍ່ຜູ້ມີບຸນຄຸນ ເຊັ່ນ ພໍ່ແມ່, ຄູບາອາຈານ ແລະ ທຳມະຊາດທີ່ໃຫ້ຊີວິດເຮົາ. ປົກກະຕິແຕ່ລະວັດກໍຊິມີແຫຼະ ທຸກວັດຢູ່ໃນນະຄອນຫຼວງວຽງຈັນເຮົານີ້ ຊິມີການໄຫຼເຮືອໄຟໂຄກ ຫຼືວ່າຜູ້ຢູ່ໃກ້ອັນແມ່ນ້ຳ ແລ້ວກໍໄຫຼເຮືອໄຟນ້ຳຊີ້ນະ. ເປັນການບູຊາໄດ໋ ຄັນຊິວ່າໄຫຼເຮືອໄຟນີ້ ກໍຄືບູຊາຮອຍພະພຸດທະເຈົ້າແຫຼະເນາະ. ບາງທີເພິ່ນກໍຢຽບໄວ້ຢູ່ເທິງບົກ ແລ້ວກໍເທິງນ້ຳຊີ້ນະ. ຈຶ່ງວ່າມີການໄຫຼເຮືອໄຟ ຄືບູຊາ ເປັນການບູຊາດ້ວຍດອກໄມ້ທູບທຽນນະ. ກໍຖືວ່າເປັນບຸນອັນໜຶ່ງ. ອີກຢ່າງໜຶ່ງກໍຖືວ່າເປັນປະເພນີນະ ຂອງຄົນລາວຊາວພຸດເຮົາ. ທີ່ຈິງແລ້ວການວຽນທຽນນີ້ ໃນທາງພຸດທະສາສະໜາເພິ່ນວ່າ ໜຶ່ງ ແບບຄືມື້ວັນນັ້ນນະ ເດືອນ 8 ເດືອນ 3 ເນາະ ອອກພັນສາ ວັນມາຄະບູຊາ ວັນອາສາລະຫະບູຊາ ກະວຽນທຽນ. ແຕ່ວ່າປັດຈຸບັນນີ້ຄົນລາວຊາວພຸດເຮົານີ້ ຢາກວ່າປະຕິບັດໄດ້ທຸກເດືອນເນາະ ບໍ່ວ່າຈະເປັນເດືອນ 8 ເດືອນ 9 ເດືອນ 10 ຄັນຍາມເຂົ້າພັນສາແລ້ວແມ່ນເພິ່ນໄດ້ເຮັດເນາະ. ຊາວພຸດທະສາສະໜາທັງຫຼາຍມີຄວາມເຊື່ອວ່າ ການບູຊາແສງສະຫວ່າງແລ້ວ ແສງສະຫວ່າງເຫຼົ່ານັ້ນຈະນຳພາສູ່ຄວາມຈະເລີນຮຸ່ງເຮືອງ, ຢູ່ດີມີສຸກຕະຫຼອດໄປ. ຄັນເວົ້າຕາມຄວາມເຊື່ອຂອງບຸກຄົນ ກໍການບູຊາຈູດທູບຈູດທຽນນະ ເພື່ອເຮັດໃຫ້ແສງສະຫວ່າງ ກໍແມ່ນ ອັນນັ້ນຄືຄວາມໝາຍເຂົາວ່າໄຕ້ທຽນສອງເຫຼັ້ມ ບູຊາພະທຳກັບບູຊາພະວິໄນ. ພະທຳກໍຄືຫຼັກທຳຄຳສອນພະພຸດທະເຈົ້າຫັ້ນແຫຼະ. ແລ້ວກະບູຊາທູບນີ້ກະສາມເຫຼັ້ມ ນີ້ກະໝາຍເຖິງພະພຸດທະເຈົ້າເຮົາມີຄຸນໃຫຍ່ໆ ຫຼັກໆ ຢູ່ສາມຢ່າງເນາະ ຄືປັນຍາທິຄຸນ ວິສຸດທິຄຸນ ມະຫາກະລຸນາທິຄຸນ. ອັນນີ້ຄືຄວາມໝາຍຂອງການເຮົາໄຕ້ທູບບູຊາພະລັດຕະນະໄຕແຕ່ລະມື້. ອີກປະເພນີໜຶ່ງທີ່ຕິດພັນກັບບຸນອອກພັນສາ ກໍແມ່ນການຊ່ວງເຮືອ. ຫຼາຍທ້ອງຖິ່ນ ບໍ່ວ່າຈະເປັນພາກເໜືອ, ພາກກາງ ແລະ ພາກໃຕ້ ກໍໄດ້ຈັດໃຫ້ມີການແຂ່ງຂັນເຮືອຊ່ວງໃນໄລຍະຄົບງັນມື້ບຸນອອກພັນສາ. ສຳລັບບຸນທ້າວວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນໄດ້ຈັດຂຶ້ນໃນມື້ແຮມ 1 ຄ່ຳ ເດືອນ 11 ເພື່ອເປັນການສ້າງຄວາມເບີກບານມ່ວນຊື່ນ ແລະ ໄດ້ກາຍເປັນກິລາໜ້ານ້ຳສືບທອດກັນມາແຕ່ອະດີດຈົນເຖິງປັດຈຸບັນ. ເນື້ອແທ້ຂອງຮີດຄອງປະເພນີບຸນອອກພັນສານີ້ ກໍແມ່ນເພື່ອສະແດງອອກເຊິ່ງຄວາມສັດທາໃນທາງພຸດທະສາສະໜາ, ຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ມີບຸນຄຸນ, ທັງເປັນການຮັກສາຄວາມສາມັກຄີ, ຮັກແພງເຊິ່ງກັນແລະກັນຂອງພໍ່ແມ່ປະຊາຊົນລາວຊາວພຸດທັງຫຼາຍ ແຕ່ເໜືອຮອດໃຕ້. ແຕ່ເຖິງຢ່າງໃດກໍຕາມ, ການເຮັດບຸນສິນກິນທານ ແລະ ການບູຊານັ້ນ ຕ້ອງມີສະຕິລະວັງຕົວບໍ່ປະໝາດໃນການໄຕ້ທູບທຽນບູຊາ, ບໍ່ຟຸມເຟືອຍ ແລະ ຮູ້ຈັກຄຸນຄ່າທີ່ແທ້ຈິງຂອງວັດທະນະທຳ, ຮີດຄອງປະເພນີອັນດີງາມ ທີ່ເປັນສິ່ງເອກອ້າງແກ່ຊາວໂລກຂອງພວກເຮົາ. Idam